ເອົາ ທັກທາຍສະບາຍດີພີ່ນ້ອງ ມາເຈີສອງບ່າວຈິດເຊັ່ນເກົ່າເຊັ່ນເຄີຍມື້ນີ້ເນາະ. ເປັນມື້ທີສອງແລ້ວພີ່ນ້ອງເອີຍ. ບ່າວຈິດກະ ຊ່ວງນີ້ເປັນຊ່ວງລະດູກ່ຽວເຂົ້າກອງເຂົ້າເນາະພີ່ນ້ອງເອີຍ. ແຕ່ມື້ນີ້ບ່າວຈິດກະຊິພາພີ່ນ້ອງຂຶ້ນພູເໝືອນເດີມພີ່ນ້ອງເອີຍ. ນີ້ ພູເຕັມ ຂຶ້ນຈົນວ່າພຽງໜ້າຜາກເລີຍພີ່ນ້ອງເອີຍ. ໂອ້ ສະອອນນາ ຂະເຈົ້າຢູ່ນີ້ໄດ້ເຂົ້າຫຼາຍພີ່ນ້ອງເອີຍນະ. ມື້ນີ້ບ່າວຈິດກໍຊິມາສັງເກດວ່າຄວາມສຸກຂອງຄົນໃນເມືອງກັບຊົນນະບົດເນາະພີ່ນ້ອງເອີຍ ມັນຈະແຕກຕ່າງກັນຫຼາຍເນາະພີ່ນ້ອງ. ເວົ້າງ່າຍໆເນາະ ເວົ້າຄົນໃນເມືອງເນາະ ຄວາມສຸກຂອງຄົນໃນເມືອງນີ້ຈະມີເງິນເປັນໃຫຍ່ເນາະພີ່ນ້ອງເອີຍ. ເວົ້າງ່າຍໆເນາະ ຄັນວ່າຢູ່ໃນເມືອງນີ້ ໜຶ່ງມາຕ້ອງຢາກຫາວຽກເຮັດທີ່ວ່າໄດ້ເງິນເດືອນຫຼາຍ ມີເຮືອນຢູ່ ມີເງິນໃຊ້ ຢາກໄປເລາະໄປທ່ຽວໃສກໍພາຄອບພາຄົວໄປເນາະ ພາອ້າຍພານ້ອງ ພາຄົນໃນຄອບຄົວຫັ້ນໄປທ່ຽວໄປເລາະເນາະ. ບ່ອນໃດທີ່ຕ້ອງການຢາກໄປກໍໃຫ້ໄດ້ໄປ ນັ້ນລະເປັນຄວາມສຸກຂອງຄົນໃນເມືອງເນາະ. ແຕ່ວ່າຄວາມສຸກຂອງສາວຊົນນະບົດເນາະ ເອົາແລກໆເລີຍພີ່ນ້ອງ ເຮັດໄຮ່ເນາະ ກ່ອນຊິເຮັດໄຮ່ນີ້ກະ ໜຶ່ງ ເວລາເຮົາຖາງໄຮ່ແລ້ວກ່ອນໝູ່ ກະມີຄວາມສຸກແລ້ວເດ້ ນັ່ງນອນສະບາຍ ຫາເງິນຊື້ເກືອເຜັດແປ້ງນົວໃສ່ກິນໃນຄອບຄົວພີ່ນ້ອງ. ຄວາມສຸກຂອງຊົນນະບົດ ບັດຍາມຈູດເດ້ ໄຮ່ບໍ່ໄໝ້ ແລ້ວກະໜ້າເສົ້າໜ້າໝອງເນາະພີ່ນ້ອງເອີຍ. ໜ້າເສົ້າໜ້າໝອງຢູ່ຫັ້ນແຫຼະ ເພາະວ່າໄດ້ໃຊ້ເວລາໄປເພີ່ມອີກເນາະ. ແຕ່ວ່າບາງບ່ອນນີ້ຈູດໄມ້ບໍ່ໄດ້ ຫາບໍ່ໄດ້ ປອມແປງອີ່ຫຍັງເລີຍທັງນັ້ນ. ໂອ້ ຍິ້ມມີຄວາມສຸກພີ່ນ້ອງເອີຍ. ຕໍ່ມານີ້ກະເຂົ້າ ປູກເຂົ້າເນາະພີ່ນ້ອງ ວ່າຫຍັງເນາະ ແລ້ວກ່ອນໝູ່ສະແດງວ່າມີຄວາມສຸກເຮງ ເວົ້າເລື່ອງຊົນນະບົດເນາະ. ແລ້ວເບິ່ງຜົນທີ່ເຮົາປູກ ຜົນລະປູກຂອງເຮົາເນາະ. ເບິ່ງຄັນເຂົ້າຂຽວງາມນີ້ ໂອ້ຍ ສະອອນເນາະ ມີຄວາມສຸກແຮງ ເສຍຫຍ້າໃຫ້ກໍບໍ່ເມື່ອຍພີ່ນ້ອງ. ກອງເຂົ້າເຂົາເຈົ້າໄດ້ຫຼາຍຂະໜາດປີນີ້ ບ່ອນລະສອງສາມໜ່ວຍ ສີ່ຫ້າໜ່ວຍ ກອງເຂົ້າພີ່ນ້ອງເອີຍ. ຮອດຍາມເກັບກູ້ ເພາະວ່າເຂົ້າເປັນໝາກດີ ເກັບກູ້ເຂົ້າໄດ້ຫຼາຍ. ໂອ້ຍ ຍິ້ມເປີຍໆ ພີ່ນ້ອງເອີຍ. ເລື່ອງຄົນເມືອເຮືອນເມືອຊານນີ້ບໍ່ກ່ຽວພີ່ນ້ອງ ບໍ່ມີລົດແກ່ລົດລາກ. ຄັນວ່າໄດ້ຮອດເປັນ 100 200 ເປົານີ້ກະມີແຕ່ໄທເຮືອນນີ້ແຫຼະ ຄອບຄົວພາກັນພ້ອມເປພີ່ນ້ອງເອີຍ. ພຸ້ນ ພູຍາວບໍ່ຍາວອະ ເປພຸ້ນ ລົງພູພຸ້ນ ບ້ານ ສົມຄວນພີ່ນ້ອງເອີຍ. ຄວາມແຂງແຮງຂອງຄົນຊົນນະບົດນີ້ ຍອມຮັບອີ່ຫຼີ. ປີໜ້າເຮົາກໍຄືຊິໄດ້ເຮັດແນວນີ້ ປີໜ້າພີ່ນ້ອງ ຊິໄດ້ມາຢູ່ບ້ານເດ້. ຢູ່ບ້ານກໍມີແຕ່ເຮັດໄຮ່ເຮັດສວນນີ້ແຫຼະພີ່ນ້ອງເອີຍ. ກ່ອນອື່ນກໍຢ່າລືມຕິດຕາມຊ່ອງບ່າວຈິດພາເລາະເນາະພີ່ນ້ອງ. ປີໜ້າບ່າວຈິດກໍຊິໄດ້ເຮັດໄຮ່ເຮັດນານີ້ແຫຼະ. ໂອ້ ເບິ່ງເອົາພີ່ນ້ອງ ອີ່ຫຍັງຊິບໍ່ສະອອນແທນເຂົາເຈົ້າເນາະ. ເບິ່ງໄໝ ກອງເຂົ້າອະ. ໂອ້ ໂທ້ໆໆ ພີ່ນ້ອງເອີຍ. ພຸ້ນ ເຈົ້ານັ້ນເດີພີ່ນ້ອງ ຊິໃຫ້ເບິ່ງ ນີ້ ໜຶ່ງໜ່ວຍ ຢູ່ຖຽງພຸ້ນສອງໜ່ວຍອີກ ແລ້ວມາຢູ່ນີ້ອີກສາມໜ່ວຍ ຫ້າໜ່ວຍທັງໝົດພີ່ນ້ອງ. ພຸ້ນ ແຕ່ວ່າຍັງອີກໄດ໋ຫັ້ນນີ້ ຍັງບໍ່ທັນໄດ້ຮອບກອງຫັ້ນ. ປໍ ເຈົ້ານັ້ນຄືຊິໄດ້ປະມານຫົກເຈັດໜ່ວຍກອງເຂົ້ານີ້ແຫຼະພີ່ນ້ອງເອີຍ ຄັນບໍ່ກວ່ານະ. ເຈົ້າຂອງໄຮ່ນີ້ຍິ້ມເປີຍໆນີ້ພີ່ນ້ອງເອີຍ ມີຄວາມສຸກແຮງແລ້ວ ໄດ້ເຂົ້າຫຼາຍ. ເບິ່ງພີ່ນ້ອງເອີຍ ທາງເຂົາເຈົ້າເປເຂົ້າເມືອນະ. ອໍ ເພາະມັນບໍ່ມີທາງລົດເດ້ພີ່ນ້ອງເອີຍ. ອີກຢ່າງ ເຂົາເຈົ້າກະ ບາງເຈົ້າກະບໍ່ມີເງິນພີ່ນ້ອງເອີຍ ມີແຕ່ເຮັດໄຮ່ນີ້ເອົາເຂົ້ານີ້ເມືອ. ບາງສົມມຸດວ່າເຂົາເຈົ້າຈະຄິດໄລ່ແບບ ແຕ່ລະປີເຂົາເຈົ້າກິນປະມານເທົ່າໃດເທົ່າໃດ ແລ້ວເຂົາເຈົ້າຈະຄິດໄລ່ໄວ້ສ່ຳນັ້ນ ເຫຼືອ ແລ້ວເຂົາເຈົ້າກໍຂາຍເອົາເງິນພີ່ນ້ອງ. ຂາຍເອົາເງິນໝູນໃສ່ໃນຄອບຄົວຫັ້ນເນາະ. ໂອ້ ເຂົ້າໄລຍະນີ້ກໍແພງແລ້ວພີ່ນ້ອງເອີຍ ຕອນນີ້ກໍຍັງໂລ 7-8 ພັນ 9 ພັນ ໂຕນໜຶ່ງ 8-9 ລ້ານ. ສະອອນເຂົາເຈົ້າຊິໄດ້ເງິນພີ່ນ້ອງເອີຍ. ຄັນຄົນເຮືອນນ້ອຍນີ້ ໄວ້ໂຕນໜຶ່ງຂາຍຈັກສອງໂຕນສາມໂຕນນີ້ ໂອ້ ເຂົາເຈົ້າໄດ້ເງິນດີອີກ ພຸ້ນນະ. ມີແຕ່ກອງເຂົ້າພີ່ນ້ອງ ແຕ່ວ່ານີ້ຍັງບໍ່ທັນແລ້ວ ເຂົາເຈົ້າຍັງກ່ຽວຢູ່. ເສັ້ນທາງນີ້ກໍ ໂອ້ ເລີ່ມແຕ່ອອກຈາກເຮືອກ່ອນມາ ມັນຈະໄປທາງນ້ຳເນາະພີ່ນ້ອງ ມັນຈະເປັນເຂດເຂື່ອນນ້ຳຍື່ງນະ ເຂື່ອນໄຟຟ້ານະ ນ້ຳມັນຈະຍື່ງຂຶ້ນມາແຕ່ເຂື່ອນໄຟຟ້າ. ນີ້ຈະໃຫ້ເບິ່ງເດີ ພຸ້ນ ແມ່ນນ້ຳເບິດນັ້ນ. ກ່ອນອອກມາເຂົາເຈົ້າຊິນັ່ງເຮືອມາພີ່ນ້ອງ. ລົງຈາກເຮືອນຳກໍຂຶ້ນພູຢ່າງດຽວພີ່ນ້ອງເອີຍ. ຕັ້ງແຕ່ລົງຈາກເຮືອເລີຍນະ ຂຶ້ນພູຊົ່ວໂມງປາຍ ຖ້າວ່າແມ່ນຄົນໃນເມືອງ ຄົນບໍ່ເຄີຍໄປເຄີຍມານີ້ ຂ້ອຍວ່າລະດັບ 2 ຊົ່ວໂມງນີ້ຄືຊິຮອດນຳເຂົາບໍ່ ຢູ່ໄຮ່ນີ້ພີ່ນ້ອງເອີຍ. ແຕ່ກະສຳລັບບາງຄົນເນາະພີ່ນ້ອງ ແຕ່ວ່າບາງຄົນຢູ່ໃນເມືອງເຂົາເຈົ້າກະເຄີຍອອກກຳລັງກາຍ ເຄີຍໄປນັ້ນໄປນີ້ກະຊິບໍ່ປານໃດເນາະ ກະຊິສູສີນຳເຂົາເນາະ. ຄັນວ່າຄົນໃນເມືອງນີ້ຄືວ່າເປັນຜູ້ບ່າວເນາະ ມາບໍ່ເຄີຍໄປແບບນີ້ຈັກເທື່ອນີ້ ຄັນໄດ້ໄປນຳຜູ້ສາວນີ້ກໍມີແຮງຄືກັນໄດ໋ເນາະພີ່ນ້ອງເນາະ. ຂຶ້ນພູກໍຄືຊິບໍ່ເມື່ອຍໄດ໋ເນາະ ນຳກົ້ນຜູ້ສາວ. ອັນນີ້ກະໄປຄົນດຽວເນາະ ຄົນໂສດໄປຜູ້ດຽວ ເຮົາກໍໄດ້ຄ່ອຍຍ່າງຄ່ອຍໄປ ຊົ່ວໂມງປາຍແລ້ວຈັ່ງຊິຮອດເປົ້າໝາຍພີ່ນ້ອງ. ໂອ້ ຂຶ້ນພູເຫື່ອສະເຫື່ອສາຍເດ້. ເພາະວ່າຢູ່ໃນກະເປົາກະ ເຄື່ອງກະອາດຈະຫຼາຍແດ່ພີ່ນ້ອງ ເພາະວ່າກຽມເຄື່ອງໄປນອນ ເພາະຂີ້ຄ້ານຍ່າງເມືອພີ່ນ້ອງເອີຍ ຍ່າງເມືອຍ່າງມາຢູ່ ທາງມັນໄກ. ດຽວຮອດຍອດອັນ ຍອດເຂົາແລ້ວຊິໃຫ້ເບິ່ງເດີເສັ້ນທາງ. ໂອ້ໂຫ ພີ່ນ້ອງເອີຍ ຂ້ອຍມາຍາມໃດຂ້ອຍມານອນເລີຍ ມາຊ່ວຍຈຸແມ່ຮັກເຮັດໄຮ່ນີ້. ຂ້ອຍບໍ່ຢາກເມືອ ຂີ້ຄ້ານຍ່າງຂຶ້ນພູ ພີ່ນ້ອງເອີຍ. ໂອ້ ຮອດບ່ອນຍອດແລ້ວພີ່ນ້ອງ. ມາ ພີ່ນ້ອງເອີຍ ກຽມເບິ່ງເດີ ເສັ້ນທາງທີ່ມານີ້ ເຈົ້າຈະໄດ້ເຫັນມຸມພາບງາມໆ. ໂອ້ ພຸ້ນນະ ຂ້ອຍຍ່າງມາແຕ່ພຸ້ນ ບ່ອນນ້ຳພຸ້ນຂຶ້ນມາແລ້ວພີ່ນ້ອງເອີຍ. ຂ້ອຍອອກມາແຕ່ພຸ້ນກະເທົ່າໃດ 7 ໂມງ 7 ໂມງປາຍພີ່ນ້ອງ. ຕອນນີ້ກະ 9 ໂມງຍັງນີ້ ຍັງບໍ່ຮອດໄຮ່ຊ້ຳພີ່ນ້ອງເອີຍ. ຂ້ອຍຈັ່ງວ່າຊິໄປນອນ ຂ້ອຍບໍ່ຢາກທ່ຽວ ເມື່ອຍ ຍ່າງຂຶ້ນພູໄປໄຫວບໍ່ໄດ້ເນາະ. ຄ່ອຍໄປຄ່ອຍພັກນີ້. ໂອ້ ໂຖໆໆ ພີ່ນ້ອງເອີຍ ສະອອນງາມຫູງາມຕາພີ່ນ້ອງ. ນີ້ລະຄວາມສຸກຂອງປະຊາຊົນພີ່ນ້ອງເອີຍ ຂອງຊາວເຂົາຊາວດອຍນີ້. ໄດ້ກອງເຂົ້າຫຼາຍ ເຂົາເຈົ້າ ໂອ້ ມີແຮງເດ້. ເຮັດຫຍັງກໍຄືວ່າມີແຮງບຶດໆໆລະໃດ໋ ຕີເຂົ້າກ່ຽວເຂົ້ານີ້ພີ່ນ້ອງເອີຍ. ຄັນວ່າເຂົ້າບໍ່ງາມຄືຜູ້ອື່ນ ໂອ້ຍ ເຮັດກໍບໍ່ມີແຮງເນາະ. ຕົວເອງເຮັດໜ້ອຍດຽວໜຶ່ງແລ້ວແຫຼະ ເບິ່ງຜູ້ອື່ນເຮັດວຽກເປັນເດືອນຍັງບໍ່ແລ້ວກອງເຂົ້າ. ແຕ່ວ່າຢູ່ນີ້ກະຊິບໍ່ມີໃຜຊິບໍ່ໄດ້ເຂົ້າພີ່ນ້ອງເອີຍ ຢູ່ເຂດນີ້ໄດ້ຫຼາຍ. ໂອ້ ໂຕຍ ພີ່ນ້ອງເອີຍ. ເອົາ ຄລິບນີ້ກະຊິໄດ້ຈົບບ່ອນວິວງາມໆນີ້ລະພີ່ນ້ອງເອີຍເນາະ. ຝາກຕິດຕາມຊ່ອງບ່າວຈິດພາເລາະແດ່ພີ່ນ້ອງເອີຍ ເພື່ອໃຫ້ກຳລັງໃຈເນາະ ເພາະວ່າບາງທີປີໜ້າພີ່ນ້ອງກໍຊິໄດ້ເຫັນບ່າວຈິດເຮັດໄຮ່ເຮັດສວນຢູ່ຍອດເຂົາແບບນີ້ແຫຼະພີ່ນ້ອງເອີຍ ຄັນໄດ້ເມືອບ້ານກໍໄດ້. ແຕ່ວ່າບ້ານຂອງບ່າວຈິດກໍຢູ່ແຂວງຫົວພັນເນາະ ເປັນຄົນທາງເໜືອວ່າຊັ້ນຊະ ຂອງປະເທດລາວ. ແຕ່ວ່າຄັນເປັນຄົນລາວບາງຄົນນີ້ວ່າແຂວງຫົວພັນນີ້ ບາງຄົນອາດຈະບໍ່ຮູ້ເນາະພີ່ນ້ອງ. ສ່ວນຫຼາຍຄັນເວົ້າເລື່ອງຊຳເໜືອ ຊຳເໜືອນີ້ເຂົາເຈົ້າຮູ້ດີ ເພາະມັນເປັນພາກເໜືອເດ້. ຄັນວ່າຊຳເໜືອນີ້ ໂອ້ຍ ບາງຄົນຮູ້ດີ ວ່າແຂວງຫົວພັນ ບາງຄົນຍັງງົງຢູ່. ເຄີຍເວົ້າໃຫ້ເຂົາເຈົ້າ ເຂົາເຈົ້າຖາມເຮົາວ່າຢູ່ໃສ ຖິ່ນຖານບ້ານເກີດ ເຮົາວ່າຢູ່ແຂວງຫົວພັນ. ຫຶ? ຢູ່ໃສແຂວງຫົວພັນ? ເຮົາວ່າຢູ່ຊຳເໜືອຫັ້ນເດ. ອໍ ເຂົາເຈົ້າວ່າຊັ້ນ. ໂອ້ຍ ຕາຍແລ້ວ. ສ່ວນຫຼາຍກໍຈະເປັນຜູ້ເຖົ້າພີ່ນ້ອງເອີຍ ເຂົາເຈົ້າຈື່ແຕ່ແບບເກົ່າໆແຕ່ກີ້ ເຂົາເຈົ້າເອີ້ນຊຳເໜືອເນາະ. ເອົາ ຊິພາພີ່ນ້ອງຈົບຄລິບທີ່ວ່າພາບບັນຍາກາດງາມໆໃນຍາມເຊົ້າມື້ນີ້ເນາະ. ຝາກທຸກຄົນຕິດຕາມໃຫ້ຊ່ອງບ່າວຈິດແດ່ເດີ ເພື່ອໃຫ້ກຳລັງໃຈຂອງບ່າວຈິດແດ່. ປີໜ້າບ່າວຈິດກໍຊິໄດ້ເຮັດໄຮ່ ບາງທີກໍຊິໄດ້ເຂົ້າຫຼາຍຄືເຂົາບໍ່ ຫຼືວ່າຊິບໍ່ໄດ້ເນາະ ພີ່ນ້ອງເນາະ. ເພາະວ່າແຂ່ງບຸນວາສະໜາແຂ່ງບໍ່ໄດ້ເນາະພີ່ນ້ອງເອີຍ. ແຂ່ງເຮືອນີ້ແຂ່ງໄດ້ ແຕ່ວ່າແຂ່ງບຸນວາສະໜານີ້ແຂ່ງບໍ່ໄດ້ພີ່ນ້ອງ ຄືເຂົາເຈົ້າວ່າຫັ້ນແຫຼະ. ບາງຄົນນີ້ເຮັດໄຮ່ໝົດປີບໍ່ໄດ້ເຂົ້າຮອດ 20 ເປົາພີ່ນ້ອງ ແຕ່ວ່າບາງເຈົ້າ ແຕ່ວ່າເຮັດໜ້ອຍດຽວ ແຕ່ວ່າໄດ້ເຂົ້າຫຼາຍ ກຸ້ມຢູ່ກຸ້ມກິນແນວນັ້ນໄດ໋ເນາະພີ່ນ້ອງ. ມັນເວົ້າເລື່ອງບຸນວາສະໜານີ້ແຫຼະ. ເອົ້າ ຂ້າຊິຂໍອຳລາປິດຄລິບສ່ຳນີ້ແຫຼະພີ່ນ້ອງ.